ຕຽມຊົມຕຽມເຊຍທີມຊາດລາວກັບລາຍການຟີຟາອາຊຽນ ຫຼືວ່າບານໂລກອາຊຽນນັ້ນເອງພີ່ນ້ອງ. ສະບາຍດີທ່ານຜູ້ເບິ່ງທັງຫຼາຍພີ່ນ້ອງ, ຕຽມຮັບຊົມຮັບເຊຍທີມຊາດລາວໃນລາຍການແຂ່ງຂັນຟີຟາອາຊຽນເນາະ. ດຽວຫຼັງຈາກຈົບການແຂ່ງຂັນຊິງແຊມອາຊຽນເນາະ ກະຊິມີລາຍການໃຫຍ່ລາຍການໜຶ່ງເນາະ ຊຶ່ງເປັນລາຍການທີ່ເພິ່ນຈັດຄັ້ງທຳອິດ ຫຼືວ່າຄັ້ງແລກເນາະ ໃນພູມິພາກອາຊຽນຂອງພວກເຮົາເນາະ ກະຄືລາຍການຟີຟາອາຊຽນ ຫຼືວ່າບານໂລກອາຊຽນນັ້ນເອງເນາະ. ຊິມີທີມເຂົ້າຮ່ວມທັງເບິດນີ້ປະມານ 14 ທີມ ປະມານນີ້ແຫຼະເນາະ. ແຕ່ວ່າທີມອາຊຽນນີ້ 11 ທີມເນາະ ແລ້ວກະຊິດຶງທີມອື່ນຫັ້ນນະ ທີ່ບໍ່ໄດ້ຢູ່ໃນອາຊຽນນະ ມາເພີ່ມປະມານສາມທີມເນາະ ກະຊິໄດ້ເຂົ້າມາຮ່ວມແຂ່ງຂັນກັນເນາະ. ແຕ່ວ່າລາຍການຟີຟາອາຊຽນນີ້ເນາະ ເພິ່ນຊິຈັດສອງດິວິຊັນເນາະ ກະຄືແບ່ງເປັນສອງທີມ ສອງໝວດໃຫຍ່ໆຫັ້ນນະ ກະຄືເປັນແບບວ່າ ສຳລັບຟີຟາແຣງກິງທີ່ວ່າອັນດັບທີ່ດີ ຫຼືວ່າທີ່ເກັ່ງ ວ່າງ່າຍຊະເນາະ ກັບຟີຟາແຣງກິງອັນດັບທີ່ດຣອບລົງເນາະ ກະຄືດິວິຊັນ 1 ກັບດິວິຊັນ 2 ເນາະ. ດິວິຊັນ 1 ນີ້ເພິ່ນຊິແບ່ງອອກສອງກຸ່ມເນາະ ຄືກຸ່ມ A ກັບກຸ່ມ B ນັ້ນເອງເນາະ ກັບແຂ່ງຂັນທີ່ອິນໂດເນເຊຍເນາະ ກະຄືກຸ່ມ A ເນາະ ມີອິນໂດເນເຊຍເນາະ ລະດັບທີ 118 ຂອງໂລກ ແລ້ວກະມີອິນເດຍເນາະ ທີ່ວ່າເຊີນເຂົ້າມາເນາະ ລະດັບທີ 138 ຂອງໂລກ ມີມາເລເຊຍເນາະ ລະດັບທີ 136 ຂອງໂລກ ແລ້ວກະມີສິງກະໂປເນາະ ລະດັບທີ 148 ຂອງໂລກເນາະ. ແລ້ວກະມາກຸ່ມ B ເນາະ ໃນດິວິຊັນ 1 ໄດ໋ ມີຫວຽດນາມ ລະດັບທີ 99 ຂອງໂລກເນາະ ມີປາກິສຖານເນາະ ອັນນີ້ຄືລະດັບຕ່ຳກະຈິງ ແຕ່ວ່າເພິ່ນຄ້າຍໆກັບວ່າເຂົ້າມາແທນຈີນຫັ້ນນະ ເຂົາກະເລີຍໃຫ້ຢູ່ຫັ້ນເລີຍເນາະ ເພາະວ່າລະດັບທີ 198 ຂອງໂລກ ຖືວ່າເປັນລະດັບທີ່ຫ່າງສັ້ນກັບທີມນີ້ເຫຼືອເກີນເນາະ ແຕ່ວ່າໝາຍຄວາມວ່າເຂົາມາສຽບແທນຫັ້ນນະພີ່ນ້ອງ ກະຄືເພິ່ນໃຫ້ຢູ່ທາງເທິງເລີຍນະ ກະຄື 198 ຂອງໂລກ ປາກິສຖານຫັ້ນນະ ແລ້ວກະມີໄທເນາະ ລະດັບ 94 ຂອງໂລກ ແລ້ວກະມີຟີລິບປິນເນາະ ລະດັບທີ 135 ຂອງໂລກເນາະ. ແລ້ວກະດິວິຊັນ 2 ເນາະ ດິວິຊັນ 2 ນີ້ຊິແຂ່ງກັນຢູ່ຮົງກົງເນາະ ຊຶ່ງເປັນຮົງກົງເປັນເຈົ້າພາບຫັ້ນນະ ແລ້ວກະຊິມີກຸ່ມ A ເນາະ ມີຮົງກົງເນາະ ລະດັບທີ 156 ຂອງໂລກເນາະ ມີພະມ້າ ຫຼືວ່າມຽນມາ ລະດັບທີ 158 ຂອງໂລກ ແລ້ວກະມີບຣູໄນເນາະ ລະດັບທີ 194 ຂອງໂລກເນາະ. ແລ້ວກະມາກຸ່ມ B ເນາະ ກຸ່ມ B ນີ້ຊິມີກຳປູເຈຍເນາະ ຫຼືວ່າແຄມໂບເດຍນັ້ນເອງເນາະ ລະດັບທີ 175 ຂອງໂລກເນາະ ແລ້ວກະມີລາວ ປະເທດລາວເຮົານີ້ແຫຼະເນາະ ລະດັບທີ 185 ຂອງໂລກເນາະ ແລ້ວກະມີຕີມໍເນາະ ຕີມໍເລສເຕແຫຼະ ລະດັບທີ 201 ຂອງໂລກເນາະ ຊິແຂ່ງຢູ່ຮົງກົງເນາະ. ທັງໝົດທັງມວນນີ້ຊິແຂ່ງໃນປະມານເດືອນກັນຍາ ເດືອນຕຸລາ ປະມານນີ້ແຫຼະເນາະ. ແຕ່ບອກໄວ້ກ່ອນເນາະ ເພິ່ນຍັງທັນໄດ້ຈັບສະຫຼາກເນາະ ວ່າໃຜຊິເຈີກັບໃຜ ຊິພົບກັບໃຜນະພີ່ນ້ອງ. ອັນນີ້ພຽງເພິ່ນແບ່ງກຸ່ມມາຊື່ໆເນາະ ຊຶ່ງມີສອງດິວິຊັນເນາະ ດິວິຊັນ 1 ກະຄືລະດັບໂລກທີ່ດີໆແຫຼະ ແລ້ວກະມາດິວິຊັນ 2 ເປັນລະດັບໂລກທີ່ຮອງລົງມາເນາະ ເນາະ. ເອົາງ່າຍຊະ ທີມຊາດລາວເຮົານີ້ ນີ້ແຫຼະ ຊິໄດ້ພົບກັບປະມານກຳປູເຈຍ ຕີມໍ ຫຍັງບໍ່ຊີ້ແຫຼະພີ່ນ້ອງ. ເຮົາກະຕຽມຊົມຕຽມເຊຍກັນເນາະ ທີມອັນດັບໂລກທີ່ບໍ່ຫ່າງກັນແຮງປານໃດ ກະຊິບໍ່ສູສີກັນໄດ້ບໍ່ເນາະ ພີ່ນ້ອງເນາະ. ກະເອົາງ່າຍຊະ ເບິດໃນນີ້ຫາ ເບິດໃນອັນດັບຟີຟາແຣງກິງໃນນີ້ຫາ ອັນດັບດີທີ່ສຸດກະຄືປະເທດໄທເນາະ ລະດັບ 94 ຂອງໂລກເນາະ ຮອງມາກະເປັນລະດັບຂອງຫວຽດນາມເນາະ 99 ຂອງໂລກເນາະ. ກະຄືຊິສູ້ກັນສະໜຸກສະໜານແຫຼະເນາະ ເພາະວ່າເປັນລາຍການໃຫຍ່ ເປັນລາຍການຈັດທຳອິດໃນອາຊຽນຂອງເຮົາເນາະ ແລ້ວກະເງິນລາງວັນຫຼາຍ ເພິ່ນວ່າເນາະ ທຸກປະເທດ ທຸກທີມ ກະຈັດເຕັມຊຸດໃຫຍ່ກັນແນ່ນອນເນາະ ຊິມາອ້າງວ່າ ເອີຍ ຊຸດນັ້ນຊຸດນີ້ ແລ້ວແຕ່ເຂົາເນາະ ແລ້ວແຕ່ຜູ້ໃດ ແລ້ວແຕ່ຜູ້ກ່ຽວ ເຂົາບໍ່ຢາກໄດ້ເງິນລາງວັນ ແລ້ວກະເຂົາບໍ່ຢາກໄດ້ແຣງກິງທີ່ດີຂຶ້ນ. ຖ້າສົມມຸດວ່າເຮົາຊະນະທີມແຣງກິງທີ່ສູງກວ່າເຮົາ ເຮົາກະແຣງກິງເຮົາກະຊິໜ້ອຍລົງ ໜ້ອຍລົງ ກະຄືຊິແບບວ່າ ເຂົາເອີ້ນວ່າເພີ່ມຂຶ້ນນັ້ນແຫຼະ ແຕ່ວ່າອັນດັບຍິ່ງ ອັນດັບໂລກນ້ອຍກະຍິ່ງຖືວ່າທີມຊາດເຮົາດີຂຶ້ນຫັ້ນນະພີ່ນ້ອງເນາະ ເນາະ. ກະຕຽມຊົມຕຽມເຊຍທີມຊາດລາວເນາະ ກັບຟີຟາອາຊຽນນັ້ນເອງເນາະ ຕາມນັ້ນເດີ.